3 ວັນແລ້ວເດີ. ແຕ່ຄົນລາວໃນອາເມລິກາດຽວນີ້ບໍ່ຕອບ ບໍ່ປາກ ປາກບໍ່ອອກ ຫຼືວ່າແນວໃດກໍບໍ່ຈັກ. ນ້ອງຈັນທະວີ ເປັນຫຍັງຄົນໃນອາເມລິກາຈຶ່ງບໍ່ກ້າຕອບ ບໍ່ກ້າເວົ້າຕອນນີ້? ຮູ້ຈັກບໍ່ ເປັນຫຍັງເຂົາເຈົ້າບໍ່ກ້າເວົ້າ? ເພາະວ່າໃນໂຊຊຽວມີເດຍ ເຂົາຕິດຕາມການຂຽນການເວົ້າ ເຂົາແປມາເປັນພາສາເບິດ. ໃນບ່ອນຂ້າພະເຈົ້າເວົ້ານີ້ ເຂົາກໍເຂົ້າມານັ່ງຟັງ ເຂົານັ່ງຟັງແລ້ວເຂົາແປ ເຈົ້າຂຽນຫຍັງ ເຈົ້າເວົ້າຫຍັງ. ແຕ່ມັນບໍ່ໄດ້ຂຽນໄວ້ໃນນັ້ນຕິແດງ. ໃນທຳມະນູນຂຽນໄວ້ແບບໜຶ່ງ ແຕ່ເຫດການເຮັດວຽກເຮັດອີກແບບໜຶ່ງ. ມີການພົວພັນໄປຈີນ ເອົາເງິນໄປໄວ້ຈີນ ໄປຮັບເງິນມາຈາກຈີນ ມີການພົວພັນໄປມາຫາສູ່ເມືອງຈີນ ໄປມາໂຄສະນາອົບຮົມ ສຳມະນາ ເຊມິນາ ເປັນລັດທິຄອມມິວນິດເບິດ ແລະ ເອົາມາຕໍ່ຍອດໃນອາເມລິກາ ໄປອົບຮົມມາແລ້ວມາລົງພື້ນຖານໃນອາເມລິກາ. ນີ້ ດັ່ງນັ້ນຄົນລາວອາເມລິກາດຽວນີ້ ອົກສັ່ນຂວັນເສຍ ຍັງຄິດບໍ່ເຫັນວ່າເຄີຍເຮັດຫຍັງມາກ່ອນ ເຄີຍມີຄວາມຜິດບໍ່? ສະບາຍດີນ້ອງຈັນທະວີ ເຄີຍມີຄວາມຜິດບໍ່? ເຄີຍເປັນຫຍັງບໍ່? ຢ້ານໄດ໋ ດຽວນີ້ຢ້ານໂຕເອງ ຢ້ານຮອດເງົາໂຕເອງພຸ້ນໄດ໋. ຄົນທີ່ກະທຳຄວາມຜິດຢ້ານເງົາໂຕເອງດຽວນີ້ນະ. ເອົາແມ້ ລຸກຂຶ້ນມາໂລດ ບັກເສືອ ບັກສະຕິວ ບັກຕູ້ຫຼໍ່ ບັກຕາຍຄໍຫຼໍ່ ລຸກຂຶ້ນມາໂລດ ລຸກຂຶ້ນມາເວົ້າ ລຸກຂຶ້ນມາ ຂ້າພະເຈົ້າຊິຍົວໃຫ້ມັນເວົ້າ. ດຽວນີ້ພວກມັນບໍ່ເຂົ້າມາຕໍ່ສູ້ ພວກມັນບໍ່ເວົ້າ ຍ້ອນຫຍັງ? ເພາະວ່າພວກມັນຮູ້ແລະ ຮູ້ໂຕແລ້ວດຽວນີ້ນະ ຮູ້ໂຕວ່າຖະຫຼຳໄປຫຼາຍເທົ່າໃດ ຍິ່ງໜັກ ຍິ່ງເປັນເປົ້າ ຍິ່ງເປັນເປົ້າ ພີ່ນ້ອງ. ດັ່ງນັ້ນຄົນລາວອາເມລິກາຈຶ່ງບໍ່ສາມາດຄອມເມັນຫຍັງຫຼາຍ ລະວັງຄວາມເວົ້າ ຢ້ານເຂົາຈັບຄວາມເວົ້າ ພີ່ນ້ອງ. ພວກທີ່ເປັນຄອມມິວນິດໄດ໋ ອັນຂ້າພະເຈົ້າເວົ້ານີ້ ແຕ່ຄັນພວກເປັນເສລີ ຢາກຂຽນຫຍັງກໍຂຽນດອກ ຂຽນສະໜັບສະໜູນທ່ານທຣຳແລ້ວແຮ່ງດີໃຈແລ້ວ. ຖືກຕ້ອງ ນ້ອງຈັນທະວີ ຖືກຕ້ອງ. ເຂົາເລີ່ມປາບຈາກຈຸດເລັກໆນີ້ນະ ຈຸດຊະນວນນີ້ນະ ເພາະວ່າກອງໄຟທີ່ມັນໃຫຍ່ອອກມາປະທ້ວງ ແບບ Black Matter ບໍ ແບບອັນນັ້ນນະ ໂຊມາລຽນນັ້ນ ໂຊມາລຽນແກັງບໍ ແບບອັນນັ້ນນະ ເມັກຊິກັນແກັງບໍ ແບບອັນ ນາໂກທຣາຟິກແກັງບໍ ເຂົາຈັບເບິດເລີຍ. ດັ່ງນັ້ນ ພວກມັນໄລຟ໌ສົດໄລຟ໌ຫຍັງກໍຖືກຕິດຕາມເບິດແລ້ວດຽວນີ້ນະ ຖືກຕິດຕາມເບິດ. ດັ່ງນັ້ນ ຂະບວນການຕ້ານຄອມມິວນິດຈຶ່ງລຸກຂຶ້ນມາ. ຜູ້ໃດເປັນຂະບວນຕ້ານຄອມມິວນິດລຸກຂຶ້ນມາໄດ້? ພໍ່ເຖົ້າທຣຳ ພໍ່ຕູ້ທຣຳສະໜັບສະໜູນ. ພໍ່ຕູ້ທຣຳເວົ້າເປີດແປນແມ່ນບໍ່ເນາະ ນ້ອງຈັນທະວີ? ຄະນະຂອງທຣຳ ຜູ້ແທນຂອງທຣຳ ກຳມະການຂອງທຣຳນີ້ນະ ໜ່ວຍຄວາມໝັ້ນຄົງ ປີດ ເຮັກເຊັດ ມາໂກ ໂຣບິໂອ ລັດຖະມົນຕີປ້ອງກັນປະເທດ ລັດຖະມົນຕີຕ່າງປະເທດ ລັດຖະມົນຕີຄວາມໝັ້ນຄົງ ເຂົາລວມກັນເບິດ ພີ່ນ້ອງ. ແຕ່ເຂົາມີພິກໄຫວເດ້ ເຂົາສະຫຼາດເດ້ ແດງ. ເຂົາຊິມາບອກໃຫ້ເຈົ້າຫວາ? ແຕ່ຂ້າພະເຈົ້າໄປເບິ່ງເບິດແລ້ວ ດຽວນີ້ຂ້າພະເຈົ້າໄປເບິ່ງເບິດແລ້ວ. ອ້າຍໄປສະຫຼຸບຂໍ້ມູນມາໃຫ້ ເອົາອອກຄລິບສອງອັນ ທັນໄດ້ເຮັດສອງອັນອອກມາ ຍັງຫຼາຍຊິເຮັດອອກມາ ຍັງຫຼາຍຊິເຮັດອອກມາ ເອົາໃຈຄວາມມັນອອກມາໃຫ້ໂລດ. ຜູ້ໃດຢາກເຂົ້າໃຈໄປຟັງຢູ່ໃນຫັ້ນແຫຼະ ທີ່ອາເມລິກາກຳລັງປາບ ເຂົາກຳລັງປາບ. ຖ້າທຣຳນີ້ ລາວມາບໍ່ຫຼາຍປີ ລາວມາບໍ່ທັນເຖິງປີຊ້ຳນະ ລາວປາບຈັກແຫ່ງລະນີ້ກັບຄອມມິວນິດ. ຄັນຊິປາບຄອມມິວນິດຕ້ອງປາບໃສ? ຕ້ອງປາບກົກ ປາບຮາກມັນ, ຕັດຮາກ, ຕັດສາຍເຊື້ອ, ຕັດເສັ້ນເລືອດໃຫຍ່ມັນ. ເສັ້ນເລືອດໃຫຍ່ມັນແມ່ນຫຍັງ? ສິ່ງທີ່ຫຼໍ່ລ້ຽງຄອມມິວນິດ ໃຫ້ຄອມມິວນິດຄິວບານີ້ແຊກແຊງອາເມລິກາຢູ່ນີ້ນະ. ເອົາຄົນຄິວບາປາບຄົນຄິວບາ, ເອົາຄົນຄິວບາຈັດການຄົນຄິວບາ, ເອົາລາວຂາວຈັດການລາວແດງ, ເອົາຫວຽດຂາວຈັດການຫວຽດແດງ, ເອົາຂະເໝນຂາວປາບຂະເໝນແດງ, ເອົາໄທຂາວປາບໄທແດງ, ເອົາເມັກຊິກັນຂາວປາບເມັກຊິກັນແດງ, ເອົາເວເນຊູເອລາຂາວປາບເວເນຊູເອລາແດງ. ມັນຈະເປີດໂປງ, ບໍ່ຕ້ອງໄປສືບຍາກ. ຄົນອາເມລິກາບໍ່ຕ້ອງໄປສືບຍາກ. ຢາກສືບຫວຽດນາມກໍຕ້ອງເອົາຄົນຫວຽດນາມ, ຢາກສືບລາວຕ້ອງເອົາຄົນລາວ. ສະບາຍດີທ່ານບຸດສະດີ. ຢາກສືບຂະເໝນຕ້ອງເອົາຄົນຂະເໝນ, ຕ້ອງຫາຄົນຂະເໝນດີໆ. ຢາກສືບຈີນກໍຕ້ອງເອົາຄົນຈີນ. ສຸດຍອດຢ້ຽມທ່ານທຳ. Thank you ທ່ານທຳ. ຢາກສືບຄົນອີຣານກໍຕ້ອງເອົາຄົນອີຣານຕ້ານຄົນອີຣານ. ດຶງລູກພະເຈົ້າຊາຂຶ້ນມາຈັດການກັບອີຣານ. ນີ້ພີ່ນ້ອງ, ດັ່ງນັ້ນຜູ້ໃດໄປທາງຜິດ ຕອນນີ້ກັບໃຈໄດ້ບໍ່? ຂ້າພະເຈົ້າວ່າຍັງກັບໃຈໄດ້ຢູ່. ປ່ຽນຂ້າງຊະ, ຊິຍາກຫຍັງກັບໃຈ? ປ່ຽນຂ້າງ, ຕ້ອງປ່ຽນຂ້າງ, ເລີກເຮັດ. ແລ້ວທີ່ໄປມານັ້ນ ອອກມາວິຈານ, ອອກມາເປີດໂປງ, ອອກມາ denounce ມັນຊະ, ເປີດແຜນການລັບຂອງມັນຊະ. ພວກໃດທີ່ໄປຜິດ ຢາກໄດ້ອະໄພຍະໂທດຈາກທຳຫັ້ນນະ. ຄັນເຈົ້າຊິໄປຕໍ່ຕ້ານປະທ້ວງທຳຫັ້ນນະ ເອີຍ ມຶງຄັກແຫຼະ ເຂົ້າລັອກເລີຍ. ພວກໃດໄປຮ່ວມການປະທ້ວງ organize ຄືກັບມິນນີໂຊຕາຫັ້ນນະ. ເປັນຈັ່ງໃດມິນນີໂຊຕາ? How are you today? ຮະ? ເປັນຈັ່ງໃດ? ມິນນີໂຊຕາເປັນຈັ່ງໃດລະ? Organize ໄປປົກປ້ອງ crime ໄປປົກປ້ອງອັນເລື່ອງຄົນຜິດກົດໝາຍ, ໄປຕໍ່ຕ້ານລັດຖະບານ, ຄິດວ່າອັນນະ ຮັບໃຊ້ເດໂມແຄຣັດ, ຮັບໃຊ້ພັກການເມືອງ, ແຕ່ສຸດທ້າຍໂຕເອງຊິຕາຍເດ້. ມິດແມ່ນບໍ່? ເຂົາມິດແມ່ນບໍ່? ຜິດປົກກະຕິບໍ່? ເຂົາເລີ່ມມິດ ເພາະວ່າມັນເຖິງໂຕເຂົາແລ້ວ, ມັນເຖິງໂຕເຂົາແລ້ວພີ່ນ້ອງ. ໜັງສືຂ້າພະເຈົ້າກໍເຖິງທ່ານທຳແລ້ວພີ່ນ້ອງ, ເຖິງມືທ່ານທຳຕັ້ງແຕ່ມື້ວານນີ້ພຸ້ນແຫຼະ. ແນ່ນອນ ເຂົາຮູ້ຈັກພໍແຮງແຫຼະ ຢູ່ດີທຣອຍ ເຂົາຮູ້ຮອດບ້ານມັນພຸ້ນ ຢູ່ແຖວນີ້ແຫຼະ ບໍ່ຢູ່ໄກດອກ. ບໍ່ແມ່ນຢູ່ ບໍ່ແມ່ນດີທຣອຍ ໂທດ ດຽວໆໆ ມັນໜ້າຊິວໜ້າຄວ່ຳແລ້ວດຽວນີ້ນະ. ເລີ່ມຜິດປົກກະຕິແມ່ນບໍ່? ຄັນລຸງເຕືອນ ເປັນຫົວຂວັນລຸງ ບໍ່ຟັງລຸງເດ້. ປະສົບການລ້ວນໆເດີນີ້ເດີ ຊິບອກໃຫ້ ປະສົບການລ້ວນໆເດີ. ຄັນລຸງເວົ້າຢ່າຫົວຂວັນລຸງ, ລຸງເວົ້າຫຼິ້ນເວົ້າຫົວໄປນຳຫັ້ນ ໂອເຄ ຢ່າຫົວ ບໍ່ເປັນຫຍັງ ຫົວກໍບໍ່ເປັນຫຍັງ ເປັນການສະໜຸກ. ດັ່ງນັ້ນເຂົາລົງເລິກ, ຄັນເຂົາລົງເລິກ ເຂົາຫວ່ານແຫໄປ ມັນເລີຍໄປຕິດດາງແຫເຂົາ, ຈັບຂຶ້ນມາແມ່ນປາໂດໃຫຍ່. ຕິດຫວ່ານແຫໄປ ໄປຖືກຢາເສບຕິດ, ຖືກແກ້ງ, ຖືກການຄໍຣັບຊັນ, ຖືກການໜີພາສີ, ຜິດເບິດ, ມັນຜິດເບິດ. ຄັນຜິດເບິດນີ້ມັນເນລະເທດ, ປະເທດລາວນີ້ແຕກຄັກໆ ບາດນີ້ພວກລາວນີ້ຊິສົ່ງກັບ ຖ້າເຈົ້າບໍ່ປ່ຽນໃຈນະ. ສາລະພາບດີກ່ອນປ່ຽນໃຈ. ເພາະລູກເຕົ້າໃນອາເມລິກາເຂົາກໍຢູ່ດີກິນດີແລ້ວ, ເຂົາໄດ້ຮັບການສຶກສາ, ເຂົາໄດ້ຮ່ຳໄດ້ຮຽນ, ສາລະພາບປ່ຽນໃຈໄດ້ເດ້ ແມ່ນບໍ່ລະ? ເຈົ້າປ່ຽນໃຈໄວກໍດີ, ເຂົ້າໃຈໄວ້ກໍດີ. ໃນຕອນນີ້ອົງກອນຕ່າງໆ ອົງກອນຂີ້ຕົວະນະ ອົງກອນສາສະໜາ ອົງການວັດການວາ ການຫຍັງກໍຕາມ ເຂົາຊິກວດເລື່ອງ account ທັງໝົດ. ເຂົາຊິກວດລາຍໃຊ້ ລາຍຈ່າຍ ລາຍໄດ້ມາແຕ່ໃສ ເຂົ້າອອກເທົ່າໃດ ຄົນມີບວດ ບວດມານີ້ມີຈັກຄົນ ມີຈັກຄົນເປັນພະແທ້ ມີຈັກຄົນເປັນພະທີ່ສົ່ງມາຈາກຄອມມິວນິດປອມ ມີຜູ້ໃດມາເຄື່ອນໄຫວໂຄສະນາຊວນເຊື່ອ. ຕາຍຄັກໆ ພີ່ນ້ອງ ຕາຍແທ້ໆ. ເອົາຄັກໆ ວັດຮອດຊິຮ້າງພຸ້ນແຫຼະພີ່ນ້ອງ. ເພາະວ່າຂ້າພະເຈົ້າໄປເບິ່ງແລ້ວເດ້ ເຂົາເລີ່ມຫຼິ້ນແລ້ວ ເຫັນບໍ່ລະ? ສາລະພາບໃຜ? ກໍສາລະພາບເຈົ້າໜ້າທີ່ບ້ານເມືອງເຂົາແຫຼະ ໄປແຈ້ງເຂົາແຫຼະ ໄປບອກວ່າມັນມີການເຄື່ອນໄຫວແບບນີ້ ຂ້ອຍນີ້ກໍບໍ່ຈັກ. ຊິໄປສາລະພາບຫຍັງເຖົ້າທຳ? ສາລະພາບນຳເຈົ້າໜ້າທີ່ເຂົາ ນຳພວກທີ່ເຂົາເຮັດວຽກຫັ້ນແຫຼ້ວ ທີ່ເຂົາຕໍ່ຕ້ານຢາເສບຕິດ ທີ່ເຂົາຕໍ່ຕ້ານການເຄື່ອນໄຫວ ທີ່ເຂົາຕໍ່ຕ້ານຄອມມິວນິດແຫຼ້ວ. ສະຫະລັດອາເມລິກາຕໍ່ຕ້ານຄອມມິວນິດຊອບທຳຫຼືໄມ່ຊອບທຳ? ເພາະວ່າແຕ່ລະເມືອງແຕ່ລະທ້ອງຖິ່ນເຂົາກໍມີຄອມມິວນິດ ເຂົາກໍມີພັກການເມືອງເດ້. ມັນມີອັນຣີພັບບລິກັນນັ້ນ ຄອມມິວນິດເຂົາເດ້. ເຈົ້າກໍໄປແຈ້ງເຂົາ ໄປລາຍງານເຂົາ ໄປຮ່ວມມືກັບເຂົາ ວ່າເຈົ້າບໍ່ມັກຄອມມິວນິດ ເຈົ້າໜີມານີ້. ອໍ ເຂົາເບິ່ງປະຫວັດເຈົ້າຜ່ານມາ ເຈົ້າບໍ່ມັກຄອມມິວນິດ ເຈົ້າໜີມາຈາກລາວ ເຈົ້າເປັນຫຍັງບໍ່ມັກຄອມມິວນິດ? ຂ້ອຍມາຕໍ່ຕ້ານຄອມມິວນິດ ຂ້ອຍເຫັນຄອມມິວນິດເຄື່ອນໄຫວແບບນີ້ນີ້. ນີ້ ທຳຄຸນໄຖ່ໂທດໄດ້ໄໝ? ໄດ້. ດັ່ງນັ້ນພີ່ນ້ອງ ໃນອາເມລິກາເລີ່ມແບບນີ້ແລ້ວ. ດັ່ງນັ້ນ ອີຣານຈະເກີດຫຍັງຂຶ້ນໃນ 2-3 ວັນຂ້າງໜ້າ? ເລີ່ມແຕ່ດຽວນີ້ ຫຼັງຈາກນາຕານຍາຮູມາຢາມອາເມລິກາແລ້ວ ມີຄວາມໃນໆວ່າ ໂອເຄກັນແລ້ວເດີ ປິດປະຕູປະຊຸມກັນ 3 ຊົ່ວໂມງ. ຜົນອອກມາແບບໃດ? ນາຕານຍາຮູກັບບ້ານຍິ້ມແປ້ນ ໂດນັລ ທຣຳຈັດການ. ຂອບໃຈນ້ອງຈັນທະວີເດີ ໃຫ້ກາເຟມາ ຂອບໃຈຫຼາຍໆ. ໃຫ້ໂຊກໃຫ້ລາບ ໃຫ້ລ່ຳໃຫ້ລວຍເດີ ຢູ່ດີມີແຮງ. ຂອບໃຈຫຼາຍໆເດີ ໄດ້ກຳລັງໃຈເນາະ. ດັ່ງນັ້ນພີ່ນ້ອງ ໃນເມື່ອວ່າພາສປອດນີ້ບາງເທື່ອກະ ຖ້າມີເຫດຜົນ ກໍບໍ່ໄດ້ໝາຍຄວາມວ່າເຂົາຊິສົ່ງໝົດເດີທ່ານພົມມາ. ເຂົາເອົາເຄສເພີເຄສ ເຈົ້າຕ້ອງໄປແຈ້ງເຂົາເຈດຕະນາ ເຈົ້າຕ້ອງມີຄົນຄ້ຳປະກັນ ເຈົ້າຕ້ອງມີນັ້ນນີ້ຫຼາຍຢ່າງເນາະ. ດັ່ງນັ້ນພີ່ນ້ອງ ໃນເມື່ອວ່າ ສ່ວນຫຼາຍເຂົາສົ່ງເມືອນີ້ບໍ່ແມ່ນພາສປອດເດ້ ສັນຊາດກໍຍັງມີເດ້. ພວກຄົນເຮັດຜິດເຂົາສົ່ງເມືອກ່ອນ ເຂົາຍັງບໍ່ໄດ້ເລັງໃສ່ຄົນພາສປອດແທ້ດອກ. ຕາມເບິ່ງນີ້ ເຂົາປາບຄອມມິວນິດນັ້ນແຫຼະ ປາບພວກອຽງນັ້ນແຫຼະ. ດັ່ງນັ້ນມັນມີທາງອອກບໍ່? ຖ້າເຈົ້າລວມການເມືອງແລ້ວໄປສະໜັບສະໜູນທ້າວທຣຳຫັ້ນນະ ກໍແປວ່າທຳຄຸນໄຖ່ໂທດພີ່ນ້ອງ. ໄປລວມຄອມມິວນິດຣີພັບບລິກັນນີ້ນະ ຈົດຊື່ເຂົ້າເປັນເມມເບີຣີພັບບລິກັນເຂົາແລ້ວກໍ ເຈົ້າກໍວິດແຫຼະ ວິດທຳຄຸນໄຖ່ໂທດແຫຼະພີ່ນ້ອງ. ເລື່ອງຂອງມັນ ທາງອອກມັນກໍມີຢູ່ດອກ ບໍ່ແມ່ນທາງຕັນແລ້ວບໍ່ມີທາງອອກເດ້. ເທື່ອໜ້ານີ້ທ່ານທຣຳເລືອກນີ້ນະ ສະບາຍດີນ້ອງທະນາພອນ ທ່ານທຣຳເລືອກຕໍ່ໄປນີ້ ໃຫ້ທ່ານທຣຳໄດ້ອີກ ເຂົາປາບຄອມມິວນິດໃຫ້. ຢ່າໃຫ້ເດໂມແຄຣັດໄດ້ມາອີກ ເອົາທຣຳເບິດ 100% ຄັ້ງນີ້ນະ. ນີ້ ລະຢູ່ໄດ້ແຫຼະພີ່ນ້ອງ ແລະແກ້ໄຂໄດ້ແຫຼະ ຜ່ອນລົງ ການແຊກຊຶມອີ່ຫຍັງວ່າຕ່າງໆ ມັນກໍຊິເບິດໄປ. ຂ້າພະເຈົ້າວ່າໝົດແນ່ນອນໄດ໋ໜຸ່ມ ກໍປາບແທ້ໆ. ເປັນຫຍັງ?